ພວກຂ້ານ້ອຍກໍຂໍຂອບໃຈພະອາຈານ. Thank you so much. We are so grateful ທີ່ວ່າມີພະອາຈານເນາະ. ຄັນເວົ້າພາສາລາວກໍຮູ້ບຸນຄຸນພະອາຈານ. ຂອບໃຈພະອາຈານຫຼາຍໆ ຂ້ານ້ອຍທີ່ວ່າໄດ້ມາໂຜດພວກຂ້ານ້ອຍ ສອນທຳມະ ແລ້ວກໍຊ່ອຍພວກຂ້ານ້ອຍເຮັດຫຼາຍແນວ ເຄື່ອງປະດັບປະດາປະດອຍ. ອັນນີ້ແມ່ນພະອາຈານພິມ ເພິ່ນກໍເກັ່ງເນາະ ເພິ່ນເຮັດໃຫ້ໝົດ. ກໍຄືພວກລູກຫຼານມາບວດ ເພິ່ນກໍເຮັດຕົວນາກຫັ້ນນະເນາະ ທີ່ວ່າເພິ່ນບວດນາກນັ້ນນະ ເພິ່ນກໍເຮັດໄດ້ງາມໆ ເພິ່ນຫໍ່ບາດຫໍ່ຫຍັງຫັ້ນ ເພິ່ນມີຝີມືເນາະ ຂ້ານ້ອຍເນາະ. ຂ້ານ້ອຍກໍບໍ່ຊ່າງຊິວ່າເດີຫຼາຍ ກໍຂໍຂອບໃຈນຳເບິດທຸກຄົນທີ່ວ່າມາທຳຄຳສູ່ວັດອັນນີ້ ແລ້ວກໍພະອາຈານທັງຫຼາຍ ທັງນັ້ນພະອາຈານ ບໍ່ວ່າວັດໃດເຮົາກໍແບບວ່າມີໃຈເຮັດບຸນນຳກັນ ຮ່ວມກັນ. ຕໍ່ໄປຂ້ານ້ອຍຂໍໃຫ້ນ້າບ່າວພົນວ່າກ່າວອັນໜ້ອຍໜຶ່ງ ແລ້ວກໍຊິມອບໃຫ້ພະອາຈານພິມເນາະ ຂ້ານ້ອຍເນາະ. ສາທຸ. ຂໍນອບນະມັດສະການພະອາຈານທຸກອົງທີ່ເຄົາລົບນັບຖື. ສະບາຍດີທ່ານຜູ້ມີກຽດທີ່ເຄົາລົບນັບຖື. ໃນນາມວັດລາວເມນເບີນ ໂດຍການນຳພາຂອງແມ່ມິນິວອງ ໂດຍຍັງເປັນປະທານ ຈັດພິທີບາສີສູ່ຂວັນໃຫ້ອາຈານພິມພາ ທີ່ໄດ້ລາຈາກພວກເຮົາໄປ ຄືນສູ່ເມືອງລາວພຸ້ນ. ສະນັ້ນ ໃນນາມວັດລາວເມນເບີນນີ້ ພິເສດສຸດ ຈະໄດ້ຂໍຂອບອົກຂອບໃຈທ່ານອາຈານພິມພາ ທີ່ໄດ້ມາປະຈຳຢູ່ວັດລາວເມນເບີນຂອງເຮົານີ້ ກຳນົດ 2 ປີ. ມາປະຈຳຢູ່ນີ້ ເພິ່ນໄດ້ສ້າງຄຸນງາມຄວາມດີ ຄວາມເປັນພີ່ເປັນນ້ອງ ຄວາມຮັກຄວາມແພງ ສ້າງບຸນສິນກິນທານ ພາອອກຕົນຍາດໂຍມເຮົາໃຫ້ພູມວິຊາມາຕະຫຼອດ 2 ປີ ຮ່ວມກັບອາຈານທ່ານເຮົາ. ສະນັ້ນ ຄຸນງາມຄວາມດີ ຄວາມເຄົາລົບນັບຖື ທີ່ເພິ່ນໄດ້ສ້າງໄວ້ໃຫ້ວັດລາວເມນເບີນນີ້ ພວກຂ້າພະເຈົ້າ ອອກຕົນຍາດໂຍມທາງວັດລາວເມນເບີນນີ້ ຈະຂໍຈະເລີກເອົາໄວ້ຢ່າງບໍ່ມີຄວາມຫຼົງເລືມໄດ້ເລີຍ. ສະນັ້ນ ໃນໂອກາດຈາກໄປຂອງເພິ່ນນີ້ ພວກຂ້ານ້ອຍທັງຫຼາຍ ຂໍອວຍໄຊໃຫ້ພອນ ໃຫ້ອາຈານພິມພານີ້ ຈະໄດ້ໄປຮອດໄປເຖິງດ້ວຍຄວາມປອດໄພທຸກສິ່ງທຸກປະການ. ດ້ວຍເດຊານຸພາບແຫ່ງພະພຸດທະເຈົ້າ, ພະທຳມະເຈົ້າ, ພະສັງຄະເຈົ້າ, ຂໍຄວາມສຸກສະຫວັດດີ ທີ່ພັດທະນາມົງຄົນທັງຫຼາຍ ຈົ່ງໄດ້ເກີດມີແກ່ອາຈານພິມພານີ້. ຂໍໃຫ້ພ້ອມມີສິລິ ມີມົງຄົນອັນສູງສົ່ງ ໃຫ້ມີແຕ່ອາຍຸ ວັນນະ ສຸຂະ ພະລະ ພັດນິບພານ ທຳມະສານສົມບັດຕະຫຼອດການ. ຂໍໃຫ້ມີແຕ່ຄວາມຮຸ່ງເຮືອງເຫຼືອງເຫຼືອມ ເໝືອນດັ່ງແສງທຽນ ຄືນັ້ນຄືດວງຈິດສະຖິດໝັ້ນຢູ່ໃນສັດຈະທຳອັນນີ້ທ່ຽງແທ້ແນ່ນອນ. ດ້ວຍເດຊານຸພາບອັນສັກສິດນີ້ ພອນໃດທີ່ເປັນພອນອັນສັກສິດ, ຊີວິດໃດທີ່ເປັນຊີວິດອັນປະເສີດ, ສຸກໃດທີ່ເປັນສຸກອັນລ້ຳເລີດກວ່າເພິ່ນທັງປວງຢູ່ໃນໂລກເຮົານີ້ ຈົ່ງໄດ້ເກີດມີແກ່ອາຈານພິມພາ. ຂໍໃຫ້ເດີນທາງດ້ວຍຄວາມປອດໄພທຸກສິ່ງທຸກປະການດ້ວຍເທີ້ນ. ຂໍນ້ອມໄຫວ້ຄຸນພະສີລັດຕະນະໄຕ ເປັນທຸງໄຊແຫ່ງບໍວອນພຸດທະສາສະໜາ ນ້ອມນະມັດສະການ ຖວາຍຄວາມເຄົາລົບໄປຍັງຍາທ່ານພອຍ ຖວາຍຄວາມເຄົາລົບອາຈານຄຳພູ ພະເຖລານຸເຖລະ ເພື່ອນສະຫະທຳມິກທີ່ນັບຖື ແລະ ຮັກແພງ ຈະເລີນສຸກ ຈະເລີນທຳ ສະບາຍດີມາຍັງພໍ່ອອກແມ່ອອກ ທີ່ມາຮ່ວມໃນງານບາສີສູ່ຂວັນຂອງພະອາຈານເອກໃນມື້ນີ້. ກະກ່ອນອື່ນເນາະ ກະຕ້ອງຂໍຂອບອົກຂອບໃຈ ສະແດງຄວາມຮູ້ບຸນຄຸນກະຕັນຍູ ມາຍັງຄູບາອາຈານທີ່ນັບຖື ແລະ ຮັກແພງເມດຕາຊ່ວຍເຫຼືອມາໂດຍຕະຫຼອດ ແລະ ຫຼັກໆກະຄືທາງຄະນະກຳມະການ ຕະຫຼອດຈົນອອກຕົນຍາດໂຍມເນາະ ທີ່ໄດ້ດູແລອຸປະຖຳຄ້ຳຊູມາຕະຫຼອດມາເນາະ ຕະຫຼອດໄລຍະເວລາ 2 ປີ ເລີ່ມຕັ້ງແຕ່ມາ ແລ້ວກະທາງເຮົາເນາະ ພໍ່ອອກແມ່ອອກ ທາງຄະນະກຳມະການ ຜູ້ເຖົ້າຜູ້ແກ່ອາວຸໂສ ກໍໄດ້ອຸປະຖຳຄ້ຳຊູເນາະ ບຳລຸງ ບໍ່ໄດ້ຂາດຕົກບົກຜ່ອງ ທີ່ຢູ່ທີ່ອາໄສ ເຂົ້ານ້ຳຊຳປາຕ່າງໆ ແລະ ຈັ່ງຊັ້ນແລ້ວກໍຂໍອະນຸໂມທະນາ ຂອບອົກຂອບໃຈມາຍັງທຸກຄົນທຸກທ່ານ ທັງພໍ່ອອກແມ່ອອກເນາະ ຜູ້ຢູ່ໃກ້ ແລະ ຢູ່ໄກ ຜູ້ທີ່ມາ ແລະ ບໍ່ໄດ້ມາໃນມື້ນີ້ເນາະ ກໍຂອບອົກຂອບໃຈ ອະນຸໂມທະນາບຸນນຳ ແລະ ການມາເນາະ ກໍຖືວ່າເປັນບຸນເນາະ ເປັນບຸນເປັນກຸສົນ ທັງພະອາຈານ ແລະ ອອກຕົນຍາດໂຍມເຮົາໄດ້ມາພົບມາພໍ້ ໄດ້ມາສ້າງຄຸນງາມຄວາມດີ. ອາຈານກໍໄດ້ມາ ກໍຖືວ່າປະຕິບັດສາສະນະກິດເນາະ ເຜີຍແຜ່ພຸດທະສາສະໜາ ກໍໄດ້ນຳຄວາມຮູ້ຄວາມສາມາດ ພະທຳຄຳສອນ ຈາກທີ່ໄດ້ຮຽນມາເນາະ ຈາກພະພຸດທະເຈົ້າ ພະທຳຄຳສອນອົງສົມເດັດສຳມາສຳພຸດທະເຈົ້າ ທີ່ເພິ່ນໄດ້ສອນ ເຮົາກັບອາຈານໄດ້ສຶກສາຮຽນຮູ້ ກໍນຳມາເຜີຍແຜ່ບອກຕໍ່ສອນຕໍ່ເນາະ ກ່າວ ແລ້ວກໍເຮົາກໍໄດ້ສ້າງກິດຈະກຳຫຼາຍໆຢ່າງ ມ່ວນເນາະ ກິດຈະກຳວັນບຸນປີໃໝ່ສົງການ ອອກພັນສາ ເຂົ້າພັນສາ ໃນຊ່ວງເຂົ້າພັນສາກໍມີໄຫວ້ພະ ສູດມົນ ປະພຶດປະຕິບັດທຳເນາະ ພໍ່ແມ່ອອກກໍສະຫຼະເວລາມາຮ່ວມເນາະ ກໍຖືວ່າອົບອຸ່ນເນາະ. ມື້ນີ້ກໍຖືວ່າມີຄວາມປຶ້ມປີຕິ ດີໃຈ ອົບອຸ່ນເນາະ ທີ່ເຫັນອອກຕົນຍາດໂຍມໄດ້ມາພ້ອມໜ້າພ້ອມຕາຫຼາຍເນາະ ໄດ້ມາຜູກແຂນບາສີສູ່ຂວັນທາງພະອາຈານເອງເນາະ ກໍບໍ່ມີຫຍັງຫຼາຍເນາະ ກໍຄືຄຳອະນຸໂມທະນາບຸນ ຂອບອົກຂອບໃຈເນາະ ທີ່ໄດ້ມີໂອກາດມາ ແລະ ໂຍມແມ່ປະທານເພິ່ນເນາະ ກໍໄດ້ໃຫ້ໂອກາດໄດ້ມາຈາກພະບ້ານນອກອົງໜຶ່ງວ່າຊັ້ນຊະ ໄດ້ເຂົ້າມາເຮັດໃນເມືອງໃຫຍ່ ໃນຕົວເມືອງໃຫຍ່ ແລ້ວເປັນຍາດໂຍມມາແລ້ວກະອຸປະຖຳປະຖາກ ບໍ່ໄດ້ຂາດຕົກບົກຜ່ອງ ຖືວ່າໄດ້ປະສົບການສູງ ໄດ້ຄວາມຮູ້ຄວາມສາມາດຫຼາຍເນາະ. ຫຼັງຈາກທີ່ບໍ່ຮູ້ຫຍັງເດ້ ເສັ້ນທາງໄປມາແນວໃດ ເດີນທາງແນວໃດ ມາແລ້ວກະຊຳນິຊຳນານຂຶ້ນ ໄດ້ປະສົບການ ແລະ ອາຈານເອງກໍຈະເອົາຄວາມຮູ້ຄວາມສາມາດປະສົບການອັນນີ້ກັບເມືອບ້ານເຮົາ ບ້ານເຮົາປະເທດລາວ ກໍຈະໄດ້ນຳໄປໃຊ້ສິ່ງທີ່ດີ ເອົາໄປໃຊ້ປະໂຫຍດໃຫ້ອອກດອກອອກຜົນ ທີ່ໄດ້ມາເອົາປະສົບການແລ້ວ ໄປພັດທະນາເນາະ ສິ່ງໃດທີ່ມັນດີຢູ່ນີ້ ເຮົາກໍຈະເອົາພັດທະນາບ້ານເຮົາເຮັດສືບຕໍ່ໄປເນາະ ແລະ ຖ້າມີໂອກາດກໍຈະມາຢ້ຽມຢາມທາງເຮົາຄືເກົ່າເດີ ຮັກແພງນັບຖືກັນຄືເກົ່າເດີ. ເປັນພີ່ເປັນນ້ອງ ເປັນພໍ່ເປັນແມ່ ແລະ ຍັງຄິດເຖິງ ອາຈານກໍຈະຈາລຶກຄວາມຊົງຈຳດີໆນີ້ໄວ້ໃນໃຈ ສິ່ງທີ່ເຮົາໄດ້ສ້າງຮ່ວມກັນ ສິ່ງດີໆ ບໍ່ລືມເນາະ ບຸນຄຸນທີ່ເຮົາໄດ້ອຸປະຖຳຄາຖາອາຈານເອງນີ້ ກໍຈະຈົດຈຳໄວ້. ສຶກສາແລ້ວເນາະ ກໍຂໍອ້າງອີງເອົາຄຸນພະສີລັດຕະນະໄຕ ຄຸນພະພຸດ ພະທຳ ພະສົງ ບຸນກຸສົນທີ່ທ່ານພະອາຈານໄດ້ສັ່ງສົມອົບຮົມມາ ຕັ້ງແຕ່ອະດີດຕະຊາດຈົນເຖິງປັດຈຸບັນນະຊາດ ແລະ ຄວາມດີທີ່ອອກຕົນຍາດໂຍມ ພໍ່ແມ່ຄູບາອາຈານໄດ້ສ້າງມາແລ້ວ ຕັ້ງແຕ່ອະດີດຕະຊາດຈົນເຖິງປັດຈຸບັນນະຊາດ ໄດ້ຫຼອມລວມເປັນພາລະວະເປັນປັດໄຈ ໜູນສົ່ງໃຫ້ເຮົາທ່ານທັງຫຼາຍ ໄດ້ມີຄວາມສຸກຄວາມຈະເລີນ ຈະເລີນທາງໂລກ ແລະ ທາງທຳ ໄດ້ດວງຕາເຫັນທຳ ໄດ້ມີຄວາມສຸກກາຍໃຈເນາະ ປາສະຈາກທຸກໂສກໂພກໄພ ໃຫ້ໄດ້ເຖິງຄວາມພົ້ນທຸກໃນອະນາຄົດຕະການ ໝົດທຸກຕົນທຸກຄົນທຸກທ່ານ ພຸ້ນກໍຂ້າເທີ້ນ. ສາທຸ.